ເບິ່ງ ປາດແຮງໆເລີຍພີ່ນ້ອງ ກ້ອງໂທລະສັບນີ້ນະ ເສື່ອມບໍ່ຈັກນະ. ໃກ້ສຸກແລ້ວນະພີ່ນ້ອງ. ເລີ່ມ ຄັນເຈົ້າຕອບຖືກ ເຈົ້າມັກໜ່ວຍ ສອງສອງ. ສະຫວັດດີ ແລະກະສະບາຍດີພໍ່ແມ່ພີ່ນ້ອງຊາວຢູທູບເບິດທຸກຄົນ ບໍ່ວ່າຊິເປັນຝັ່ງໄທ ຫຼືວ່າຝັ່ງລາວເຮົາເອງນະ ຫຼືວ່າຕ່າງປະເທດ ທີ່ຝາກກົດໄລກົດແຊກົດຕິດຕາມພີ່ນ້ອງ. ມື້ນີ້ບ່າວທອງກະອອກໄຮ່ນະ ອອກໄປຫຼົກຖົ່ວດິນພວກນີ້ແຫຼະ ວັດໆນີ້ ລານວັດ. ສະບາຍດີແດ່ ສະບາຍດີແດ່ ນົບ ນົບ ສະບາຍດີ ນົບ ຄິງຄາ ສະບາຍດີ. ສະບາຍດີ ສະບາຍດີ. ເອົາ ເປັນຈັ່ງໃດກະຝາກກົດໄລກົດແຊກົດຕິດຕາມພີ່ນ້ອງ. ນີ້ເຮົາກະກຳລັງຊິອອກໄຮ່ນະ ເບິ່ງເສັ້ນທາງອອກໄຮ່ນຳກັນນະ ຕາມມາເລີຍ. ໄປເລີຍ ໄປເລີຍພີ່ນ້ອງ. ຕອນນີ້ກະພີ່ອ້າຍຂັບລົດນະ. ນີ້ກະຮອດເສັ້ນທາງເຂົ້າໄປໄຮ່ແລ້ວນະ. ໂອ້ຍ. ເອົາ ນີ້ເຮົາກະມາຮອດໄຮ່ແລ້ວນະ. ຕອນນີ້ຍັງຫາບ່ອນໄວ້ລົດກ່ອນ. ຄັນຊິໄວ້ທາງນີ້ກະຢ້ານລົດເຂົ້າມານະ. ໄດ້ແລ້ວນະ ສ່ຳນັ້ນຫັ້ນ. ເຂົ້າເລີຍ ເຂົ້າເລີຍ. ເຊີສະໂລນະ ໄປຄ່ອຍ ເອົາ. ພີ່ນ້ອງ ສວນມັນພວກເອື້ອຍນະ ນີ້ກໍຈະເປັນຖົ່ວດິນນະ ສັບໃສ່ມັນເລີຍ. ເຮົາຊິໄປຫຼົກຢູ່ໄຮ່ຫຼົກກ່ອນ ໂຕນີ້ເຮົາປານຳຫຼັງ. ຝົນມັນຕົກ. ປາດ ງາມໆເລີຍນະ. ນີ້ຂອງເຂົາເຈົ້ານະ ບໍ່ແມ່ນຂອງເຮົານະ. ແຕງ ແຕງ ຊິເລີ່ມແຕງໝາກໂມ. ຊິເລີ່ມໝາກໂມມີບໍ່? ໝາກໂມ ໝາກແຕງຍັງບໍ່ມີນະ. ວ້າຍ ໝາກໂມໜ່ວຍໃຫຍ່ນະ ນີ້ນະ ໜ່ວຍໃຫຍ່ອີ່ຫຼີ. ໂອ້ ສຸກຫຼືບໍ່ສຸກ? ເຮົາຊິລອງຊິມກ່ອນ ຢ້ານບໍ່ສຸກນະ. ເລີ່ມໝາກແຕງກໍບໍ່ມີ. ເອີຍ ໝາກແຕງ ໝາກແຕງ ນີ້ນະ ເຫັນແຕ່ກົກຕົ້ນມັນ. ໝາກໂມ ໝາກໂມ ໝາກໂມ. ນີ້ນະ ສອງໜ່ວຍນະພີ່ນ້ອງ. ນີ້ ໝາກໂມ ຍັງນ້ອຍໆນະ. ບໍ່ສຸກ ບໍ່ສຸກ ມານີ້ພີ່ນ້ອງ ມານີ້ ມານີ້. ແຕງໂກນະ ມັນສຸກຢູ່. ຊິເລີຍມີບໍ່? ຊິບໍ່ມີເດີ ສຸກແລ້ວນະ. ໂອ້ຍ ໝາກແຕງພີ່ນ້ອງ ແຕງໂກນະ. ໄດ້ແທ້ ນີ້ນະພີ່ນ້ອງ ຊິໄດ້ເອົາໃຫ້. ນີ້ເດ້ ໂຕໃຫຍ່ນີ້ມັນຈະເຫັນ ນີ້ເກັບເລີຍ ລັກ ລັກ ລັກເລີຍ ລັກເລີຍ. ນີ້ນະ ບັກໃຫຍ່ໆ. ໂອ້ ເກັບເລີຍ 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 ລັກຂອງເຈົ້າຂອງເລີຍ. ເກັບເລີຍ ເກັບໄປໄວ້ບ່ອນອື່ນ. ເອີ ໄວໆໆ ໂອ້ຍ ເກັບແລ້ວ. ເພິ່ນເຈົ້າຂອງໄຮ່ນະ ເຮົາລັກເກັບໝາກໂມນະ. ເຮົາຊິເກັບໃຫ້ໝົດເລີຍນະມື້ນີ້ນະ ມີໃຫ້ເຈົ້າຂອງມັນໄດ້ກິນເລີຍ. ໄດ້ໜ່ວຍໃຫຍ່ ບັກໃຫຍ່ໆແລ້ວນະພີ່ນ້ອງນະ. ໄດ້ໜ່ວຍໜຶ່ງສອງໜ່ວຍ ສຸກນະ. ນີ້ກໍໝາກແຕງນະ ຫຼາຍອີ່ຫຼີໝາກແຕງນະ. ເອີຍ ໝົດນະ. ເຈົ້າຂອງເພິ່ນກະເຮັດຢອດຢານະ ນີ້ມັນປຸກ. ປາດ ມີແຕ່ໝາກແຕງເລີຍ. ໃຜຢາກກິນກໍມາເກັບໄດ້ເດີພີ່ນ້ອງ ຟຣີໆເລີຍມື້ນີ້ນະ. ນີ້ນະ ເລີ ໃສ່ໄປທາງໃດກໍມີແຕ່ໝາກແຕງ ໝາກແຕງນະ ຫຼາຍອີ່ຫຼີ. ເອີຍ ມີເຜົາເກັບນະ ຕົວນັ້ນປະກ່ອນ. ໝາກພິກກໍມີທັນໝາກພີ່ນ້ອງ. ຟຣີໆໆ ພີ່ນ້ອງ ໝາກແຕງມື້ນີ້ນະ. ນີ້ເຮົາກໍຊິມາຜາດດິນນະ. ອັນຕອນນີ້ກໍອ້າຍນ້ອງເຮົາກໍຊິຫຼົກດິນແລ້ວນະ. ແຕ່ງເຂົ້ານະ. ນີ້ກໍຈະເປັນພີ່ອ້າຍນະ ເຈົ້າຂອງໄຮ່ກັບເອື້ອຍນີ້ນະ ມັກອີ່ຫຼີພີ່ນ້ອງ. ພຸ້ນນະ ຜູ້ກິນໝາເກັ່ງອາດຈະຢູ່ຜູ້ດຽວນະ ມັນໂຫດໆ ມັນກິນໝາດຸ ມັນຢູ່ຜູ້ດຽວ. ມັກບໍ່ ສະດິນບໍ່? ບໍ່ດົກປານໃດ ໝາກບໍ່ດົກນະ. ນີ້ກໍຜູ້ກິນໝາດຸໆນະ ປົດໝວກອອກນະ. ໂອ້ຍ ປາດຕິໂທໂລດພີ່ນ້ອງເອີຍ. ນີ້ແຫຼະນະພີ່ນ້ອງ ໄດ້ອອກອັດຄລິບນະ. ແຕ່ລະມື້ຝົນຕົກຫຼາຍພີ່ນ້ອງ 10-20 ມື້ພຸ້ນນະ. ມື້ນີ້ໄຄໆແດ່ ຕາມເບິ່ງ ບໍ່ວ່າຊິຕົກຈັກໜ້ອຍນະ ຍັງມີຢູ່ນະ. ຂາຍເປັນໂລນະ. ໂລເທົ່າໃດລະ ເຂົາຊື້ດຽວນີ້ນະ? 10 ປາຍແລ້ວບໍ່? 15,000 ພຸ້ນນະພີ່ນ້ອງ ຕໍ່ໂລນະ. ຝາກຄອມເມັນໄດ້ນະພີ່ນ້ອງ ດຽວເຮົາຊິຕອບທຸກຄອມເມັນເລີຍ ເພາະວ່າບ່າວທອງແບບບໍ່ຂີ້ຄຸຍນະ. ເອົາ ເປັນຈັ່ງໃດ ບ່າວທອງກໍຊິຊອຍລົງກັນ ພີ່ນ້ອງ ມາຕາມມາເລີຍ. ແນວໃດລະ ກິນແລ້ວນ້ຳຄັນນະ ອາດຈະດອດລົດບຸຍນຳ. ລົງໄວ້ເດີ ລົງໄວ້ ປະວັດບໍ່ໃຫ້ເດີເງິນ. ເອົາເລີຍນະ. ເຮົາກໍລົກຫຼາຍແລ້ວນະ. ນີ້ແມ່ເຖົ້າຜູ້ນີ້ກໍຮັບຈ້າງນະ ສອບ 30,000 ນີ້ ໝາກແຕງໂມ ເຮົາຊິໄປກິນນ້ຳແລ້ວກິນໝາກໂມເລີຍນະ. ໄປ ປາດເບິ່ງ ຕີນບ່າວທອງນະ ຂີ້ຕົມເລີຍ. ຝົນຕົກນະ ຝົນຕົກຫ່ຳນີ້ກໍຕົກອີກນະ. ໄປ ກິນໝາກໂມ ກິນໝາກໂມ. ເອົາ ພາໃຫ້ກິນແດ່ ພາໃຫ້ກິນແດ່. ຄ່ອຍເດ້ໂຕນັ້ນເດ້. ໄປໜ້າວັດເອົາ. ໃຫຍ່ອີ່ຫຼີ. ໂອ້ຍ ເຄິ່ງກໍໄດ້ ເອົາ ຄ່ອຍເດ້ ນະ. ຍັງບໍ່ສຸກປານໃດນະ ເບິ່ງໃນມັນຍັງສີເຫຼືອງໆຢູ່. ສະບາຍດີແດ່ບັກລັນໜ້ອຍ. ມັນກິນອີກນະ ມັນຢາແລ້ວມັນກິນແລ້ວມັນກິນອີກ. ແຊບບໍ່ ກິນໝາກໂມບໍ່ສຸກນີ້? ແຊບ ຫວານ. ເຮົາກະຈະໄປຫຼົກຕໍ່ແລ້ວນະ. ໝາກຖົ່ວນະ ຢູ່ລຸ່ມກໍໝາກແຕງພຸ້ນນະພີ່ນ້ອງ. ປ້າດ ມີແຕ່ແນວກິນດີໆນະ ແຊບໆຢູ່. ຂອບຄຸນຫຼາຍໆນະ. ນີ້ກໍຍັງໂສດຢູ່ພີ່ນ້ອງ ບໍ່ທັນໄດ້ຜົວ. ຈັກປີລະອາຍຸນີ້? 50 ປີ. ໂອ້ຍ ຍັງງາມຢູ່ເນາະ ພຸ້ນ. ວ້າຍ 50 ຍັງແຈ່ວເດ້ລູກ. ເອົາຜົວແຕ່ອາຍຸ 1 ປີ ເອົາຜົວແຕ່ອາຍຸ 1 ປີນະ. ປາດ ມີແຕ່ໝາກຖົ່ວເລີຍພີ່ນ້ອງ ຕຳສົມໃສ່ປາຫຼ້າເລີຍ. ດຽວເຮົາກໍຊິໄປຕໍ່ນະ ຫຼົກຕໍ່ນະ ມາ. ນີ້ເຮົາກໍພັກຜ່ອນອີກພີ່ນ້ອງ ຝົນຕົກຮຳນະ. ໂອ້ ພໍດີເລີຍ ເອົາແຕ່ ພາແຕງກົວກິນນະ ແກງໃນມືກລຳ ພາແຕງອີກ ກິນຕອນພັກຜ່ອນນະ. ໄປໂພດ ເມັດບ້ານໂທລະສັບ. ແມ່ນຢູ່ ວັນນັ້ນຕິເລີຍ ເຂົ້າກ້ອງນຳ ເບິ່ງກ້ອງ ມາເດີ ມາເດີພີ່ນ້ອງ ມາກິນນຳກັນເດີ ພີ່ນ້ອງ. ພີ່ນ້ອງກໍຫຼາຍແທ້ບໍ່ດູ. ຈະໄຫວຈະນີ້ ມີຈັດນ້ອງ ກິນແມ່ ນີ້. ຝົນຕົກຮຳນະ ຕອນນີ້ນະ ເຮົາກໍໄດ້ພັກຜ່ອນແລ້ວນະ ເຮົາໄປຫຼົກແລ້ວ ຢ້ານມັນປຽກນະ ຂາວອະຍະເລີຍນະ. ແຕ່ຊິພັກເຂົ້າຕູບຈັກໜ້ອຍນະ ຖ້າຝົນເອື້ອນ ເຮົາກໍຊິເຮັດກິນຢູ່ນະ. ເອົາ ພີ່ນ້ອງ ຕອນນີ້ເຮົາກະໄດ້ເຂົ້າແຕ່ຫຼົກຖົ່ວດິນແລ້ວນະ ໂຊໄກ່ໂຕໜຶ່ງ ພີ່ນ້ອງ ກິນກັບພີ່ນ້ອງເຮົານະ. ໄປ ປັ້ນເດັກນ້ອຍນະ ເພິ່ນກິນ ພໍ່ຄ້າໝານີ້ ມັນກິນແຕ່ໝາດຸເດ້ນີ້ເດ້. ຍຸງເກີດ ເຈັດເປືອດເຈັດຫຼາງ ແຊບດີນະ. ຈັກບ່ອນໃດຊິຢູ່ ຈັກບ່ອນໃດຊິກິນເລີຍນະພີ່ນ້ອງ ມັນເຕັມອາຍະເລີຍ. ຍົກແຕດແນ່ໂລດ. ຕົກກໍນ້ອຍໆຢູ່ນະ. ດຽວເຮົາຊິມາເບິ່ງແນວເຮົາຊິເຮັດກິນນະ ມື້ນີ້ນະ ມີຫຍັງກໍຝາກຕິດຕາມນະ. ນີ້ນະ ຂອງກິນເຮົານະ. ຊື້ມາແຕ່ຕະຫຼາດນະພີ່ນ້ອງ ມາກິນມື້ນີ້ນະ. ປືດ ເດັກໆເຕັມເລີຍນະ. ຊິໄດ້ລົກຈັກບໍ່ນະຕອນແລງນະ. ຕອນນີ້ກໍຝົນຕົກຮ່ຳຢູ່ ກຳລັງເຮັດຕູບນະ ມຸງຕູບນະ. ຄົນມັນຫຼາຍໂພດ ມັນເຕັມຢູ່ນະພີ່ນ້ອງ. ກໍມາທາງນີ້ອີກ. ຝົນກໍ ພີ່ນ້ອງ ສະມາຕົກ ແກງໃສ່ໝາກແຕງນະ. ໂອ້ຍ ແຮງຕົກ. ເອົາ ຖ້າຕອນກິນເຂົ້າພີ່ນ້ອງ ອຸ່ນໄວ້ສ່ຳໃດນະ. ແກງໄກ່ໃສ່ຜັກນະ ໃສ່ຍອດໝາກອຶ ຍອດໝາກບວບພີ່ນ້ອງ ແລ້ວກະຊອຍໝາກແຕງນະ. ວັດ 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 ໂຕນີ້ ໂຕນີ້ ໄວ ວັດ. ເທິງລົມເທິງຝົນນະ ມື້ນີ້ຈັດໜັກຈັດເຕັມເລີຍ. ໂອ້ຍ ເບິ່ງ ປາດແຮງໆເລີຍພີ່ນ້ອງ ກ້ອງໂທລະສັບນີ້ນະ ເສື່ອມມາຈັກນະ. ນີ້ສາວຊຳນ້ອຍພີ່ນ້ອງ ນີ້ຊິອອກຮຽນປີນີ້ແລ້ວພີ່ນ້ອງ ຊິເອົາຜົວນີ້ ເອົາແຕ່ອາຍຸ 11 ປີເລີຍນະ. ຈາກເຟສ ຈາກເຟສ. ເບິ່ງໜ້າຄືລີງນີ້ນະ ຍິ້ມແດ່ ຍິ້ມແດ່ ຍິ້ມແດ່. ໂອ້ ຍິ້ມເຫັນແຂ້ວແດ່ຕິ. ໄກ່ສຸກແລ້ວນະພີ່ນ້ອງ. ເລີ່ມ ຄັນເຈົ້າຕອບຖືກເຈົ້າມັກໜ່ວຍ ສອງ ສອງ ຄັນເຈົ້າຖືກເຈົ້າມັກເຟສສ່ຽວແທ້ ຄັນຄືຄົນຫາເຟສສ່ຽວ ປານເຜົາລາບູຕອງເລີຍນະ. ສ່ຽວແຫວ ໄກ່ ໄກ່ກັບໄຂ່ກໍໄດ້ ຄົນ ໄກ່ກັບໄຂ່ ຄົນຢາກຕາຍ ໄກ່ອອກໄຂ່ ເສີບເກືອນະ ໃຫ້ມັນມີລົດຊາດນະ. ຖ່າຍຂ້ອຍແດ່ ເຈົ້າວ່າເຈົ້າໃຫ້ຂ້ອຍເຈົ້າ ເອົາມາຖ້າກິນນຳກັນວ່າມັນສຸກນະ. ສຸກແລ້ວເດີພີ່ນ້ອງ ຕອນນີ້ນະ ແລ້ວກໍມີທັນລ້າງນະ ຍັງເປື້ອນຢູ່ນີ້. ຕອນນີ້ກໍກິນເຂົ້າແລ້ວນະ. ໄປແດ່ນະເມີ ປະກອບໄປແປະຕິດອຳກົດຈຸ່ມໃຜຈຸ່ມມັນ ຢ່າບຶ້ງຢ່າຕົກ ສະບາຍຈິບອອກ ພູດ ໄດ້ເກີບ ໄດ້ເກີບ ດຽວວ່າເຮົາ ເບິ່ງອ້ຳໄອອອກ ນາງວ່າອ້ຳໄອອອກ ຫັ້ນນະ ຫັ້ນນະ ກິນມັນໄດ້ກໍກິນນະ ຂ້ອຍນະ ຢູ່ບ່ອນນີ້ກໍໄດ້ບໍ່? ໃສ່ກະຊີນຄືກັນບໍ່? ເຕັມເລີຍ ກຳລັງອອກ ອອກ ອອກມາໂຫ ເອົາ ມາເດີ ມາເດີພີ່ນ້ອງ ມາກິນແກງຊີ້ນນຳກັນນະ ໃສ່ຜັກ ງ່າຍປານແລ ແມ່ແມ່ງ່າຍ ລະ ເອົ້າ ຈ້າ ນ້ຳມັນມັນ ໂອ້ຍ ອ້າຍມີຕາມີຈານ ນັບໄປຫັ້ນເດີ ມາກັບເນົາເບິ່ງລົດຖາວອນ ທີ່ຂ້າງກະໄຕ ໂອ້ຍ ແຕ່ ເຈົ້າແລະກຳລັງມາລຸກ ບໍ່ລາມືຈານ ເຈົ້າອີ່ຫຍັງລະເອີ້ນເບີມືຈານ ບໍ່ໄດ້ເກີນ ຈະອຽນລະ ຈຳຈະອຽນລະ ຄູນລະ ເນົາ ຢາຍປະນາກ ນີ້ຢູ່ເດ້ ນີ້ກຣອກ ໄດ້ແລ້ວ ໄດ້ແລ້ວ ນີ້ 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 ເຮົາມາກິນເຂົ້າແລ້ວ ໂອ້ ກະເຕືອງກຽວຊາ ຈາປະນາກບ້ອນ ກ່ອນປະນາກບ້ອນ ຕະມັກກຽວເລີຍເດ້ ກຽວລົດເລີຍ ອຳໄປອອກຈາເດ້ ເບະບ້ອນ ກໍຈະໄງດູເລີຍ ກຳລັງອຳອາຍ ອາຍ ຄົນສອງໄກ ຈຳ ໂອ້ຍ ເປັນຫຍັງເອື້ອຍເປັນເຈົ້າ ອີ່ມາລອງມັນກໍຕອນຊື່ໆ ກໍອີ່ມາມັນກໍຊື່ ຈະດັນຈາຈັນງ່າຍແນ່ ອາຍອອກມາແລ້ວດັນອ່ະ ດູຫ້າມຈັກນິດໜຶ່ງ ໂອ້ຍ ອິນກັບບັງກູຢູ່ມາບ້າງອີສາ ໄວ້ເລີຍເນາະ. ນີ້ປະຢະເດີ. ແບ່ງຈາກຕົວເດີ ໂອ້ ແບ່ງຈາກອ້ອມຈາກເດີ. ຕອນນີ້ບ່າວທອງກໍອີ່ມແລ້ວນະ ຍັງສອງສາມຄົນນີ້ທັນອີ່ມ. ມື້ນີ້ກໍໄດ້ທຸລຽນ 10 ປາຍສອບແລ້ວນະ. ຄລິບນີ້ກໍຊິຂໍຈົບສ່ຳນີ້ນະ ພົບກັນໃໝ່ໃນ EP ຕໍ່ໄປ. ບາຍບາຍ ຈຸບໆ ຕິດຕາມດ້ວຍ.